ມາບູຊາ ມາຂໍພອນວັດພະທາດໂພນ ພີ່ນ້ອງເອີຍ. ມາ ໃຜສະດວກມາກໍມາທຸກຊົນຊັ້ນວັນນະ ພີ່ນ້ອງເອີຍ. ບໍ່ແມ່ນວ່າມີວ່າທຸກວ່າລວຍ ມາໄດ້ເບິດ ພີ່ນ້ອງເອີຍ. ມາຂໍບາລະມີພະທາດໂພນເນາະ ພີ່ນ້ອງເນາະ. ຂໍຫຍັງກໍໃຫ້ໄດ້ດັ່ງສົມປາດຖະໜາເນາະ, ຂໍເງິນໃຫ້ໄດ້ເງິນ, ຂໍທອງໃຫ້ໄດ້ທອງ, ຂໍວຽກການງານສ້າງກໍຂໍໃຫ້ໄດ້ເນາະ ພີ່ນ້ອງເນາະ. ພີ່ນ້ອງຂໍເອົາເດີ ພີ່ນ້ອງເອີຍ. ມື້ນີ້ບ່າວກ້ອງພາມາຮອດຈອດເຖິງແລ້ວເນາະ. ຄົນສະຫວັນຈະຮູ້ດີວ່າຢູ່ນີ້ຢູ່ບ່ອນໃດ. ນີ້ຄືຮ້ານຂາຍຂອງຢູ່ຂອງກິນ ພີ່ນ້ອງເອີຍ. ທາງນີ້ຈະຂາຍເຂົ້າປອກເຂົ້າປຸ້ນ ຂາຍກຸດຕອກກຸດຕຽວ ຂາຍເຝີ ພີ່ນ້ອງເອີຍ. ມີເບິດຂອງຢູ່ຂອງກິນ ຂອງໃຊ້ຂອງສອຍເນາະ ພີ່ນ້ອງເນາະ. ທາງນີ້ຈະເປັນຮ້ານຂາຍຕຳໝາກຫຸ່ງ ປີ້ງໄກ່ ພີ່ນ້ອງເອີຍ. ມື້ນີ້ບ່າວກ້ອງກໍພາກັນມານັ່ງກິນຢູ່ນີ້ແຫຼະ ເພາະວ່າພາກັນມາເຮັດບຸນຢູ່ວັດພະທາດໂພນເນາະ ພີ່ນ້ອງເນາະ. ກ່ອນຊິພາກັນໄປເຮັດທຸລະຂອງຕົວເອງເນາະ ພີ່ນ້ອງເນາະ. ມື້ນີ້ກໍນ້ອງຊາຍພາມາເນາະ ພີ່ນ້ອງເນາະ, ນ້ອງຊາຍພາມາ ແມ່ມານຳເນາະ. ກ່ອນຊິໄປເຮັດວຽກເຮັດງານ ກ່ອນຊິໄປສູ່ວຽກສູ່ງານເນາະ ພີ່ນ້ອງເນາະ. ດຽວພາຍ່າງເບິ່ງບັນຍາກາດ ພີ່ນ້ອງເອີຍ. ອັນນີ້ກໍເປັນບັນຍາກາດ ພີ່ນ້ອງ ເພິ່ນເຮັດໃໝ່ ເພິ່ນມີການສ້າງໃໝ່. ໂອ້ ສວຍສົດງົດງາມເດ້ ພີ່ນ້ອງເອີຍ. ບ່າວກ້ອງກໍບໍ່ໄດ້ມາຫຼາຍປີແລ້ວ ປະມານ 5 ປີແລ້ວ ບໍ່ໄດ້ມາເນາະ. ນີ້ຄົນກຳລັງຊິເລີ່ມມາ ພີ່ນ້ອງເອີຍ ຕອນເຊົ້າ. ໂອ້ຍ ຕອນເຊົ້າເນາະ. ມີນ້ຳຕານ ນ້ຳອ້ອຍ ພີ່ນ້ອງເອີຍ. ບັນຍາກາດກະຕອນເຊົ້າເນາະ 9 ໂມງ ຄົນກໍບໍ່ທັນຫຼາຍປານໃດ ພີ່ນ້ອງ. ຄືວ່າຊຸມເຮົາມາແຕ່ເຊົ້າແດ່ ເພາະວ່າຢ້ານລົດມັນຫຼາຍ ພີ່ນ້ອງເອີຍ. ອັນນີ້ກໍທາງເຂົ້າວັດນະ ພີ່ນ້ອງເນາະ. ຄົນມາໄຫວ້ຫຼາຍຢູ່ດອກ ພີ່ນ້ອງເອີຍ. ດຽວບ່າວກ້ອງພາເຂົ້າໄປເບິ່ງທາງໃນ ເພາະວ່າຫຼາຍຄົນກະຫາໂອກາດຢາກມາເນາະ ພີ່ນ້ອງເນາະ, ແຕ່ບາງຄົນກະບໍ່ມີໂອກາດ ບຸນວາສະໜາບໍ່ໄດ້ພົບພໍ້ເນາະ ພີ່ນ້ອງເນາະ. ບໍ່ໄດ້ມາຫຼິ້ນມາເບິ່ງ ບໍ່ໄດ້ມາສັກກາລະບູຊາເພິ່ນເນາະ ພີ່ນ້ອງເນາະ. ບາງຄົນກໍຫາໂອກາດ ບາງຄົນກໍບໍ່ສະດວກມາ ເງິນຄຳກຳແກ້ວ ຕ່າງໆນານາເນາະ ພີ່ນ້ອງເນາະ. ອັນນີ້ເພິ່ນເຮັດໃໝ່ ພີ່ນ້ອງເອີຍ ມີອົງພະໃຫຍ່ຢູ່ທາງໃນ. ໂອ້ ວັດໃຫຍ່ກວ້າງຂວາງ ພີ່ນ້ອງເອີຍ ເປັນວັດທີ່ແບບຍຶດໜຽວຈິດໃຈປະຊາຊົນແຂວງສະຫວັນນະເຂດເຮົາເນາະ. ຜູ້ໃດກໍແວະວຽນມາສັກກາລະບູຊາເນາະ ເຮັດບຸນເຮັດສິນຢູ່ນີ້ ພີ່ນ້ອງເອີຍ. ມາຂໍພອນ ບາງຄົນມາຂໍພອນກໍໄດ້ສົມປາດຖະໜາທີ່ເພິ່ນຂໍເນາະ ພີ່ນ້ອງເນາະ. ເອົ້າ ດຽວບ່າວກ້ອງຈັ່ງຊິພາໄປເບິ່ງຢູ່ທາງໃນພຸ້ນແຫຼະ ພີ່ນ້ອງເອີຍ. ເປັນໜອງສະເນາະ ພີ່ນ້ອງເນາະ ທີ່ຫຼາຍໆຄົນມາກໍມານັ່ງພັກຜ່ອນຢູ່ນີ້ແຫຼະ ພີ່ນ້ອງເອີຍ ຫຼັງຈາກທີ່ໄປໄຫວ້ພະທາດໂພນເນາະ ພີ່ນ້ອງເນາະ. ບ່ອນກິນເຂົ້າກິນນ້ຳ ບ່ອນພັກບ່ອນເຊົາເນາະ ຈະເປັນຮົ່ມລົມລື່ນດີ ພີ່ນ້ອງເອີຍ. ແລະໂຊນທາງນອກກໍຊິເປັນໂຊນຂອງຢູ່ຂອງກິນເນາະ. ໄຫວ້ພອນຂໍພອນແລ້ວເນາະ ພີ່ນ້ອງເນາະ. ຂໍພອນສິ່ງສັກສິດຢູ່ໃນວັດໃນວາ ໄຫວ້ພະທາດໂພນແລ້ວເນາະ ຂໍພອນຈາກພະທາດໂພນແລ້ວ ເພິ່ນກໍພາກັນອອກມາຫາຢູ່ຫາກິນໃນຕາມນີ້ແຫຼະ ພີ່ນ້ອງເອີຍ. ຮ້ານຄ້າຫຼາຍເນາະ ຮ້ານຂອງຢູ່ຂອງກິນ ຕຳບັກຫຸ່ງ ປີ້ງໄກ່ ເຂົ້າປອກເຂົ້າປຸ້ນເນາະ. ມານຳກັນສາມ ສີ່ ຫ້າຄົນ ພີ່ນ້ອງເອີຍ. ນ້ອງຊາຍພາມາ ພາອີ່ແມ່ມາເນາະ ມາກັບຫຼານຊາຍມານຳເນາະ. ລະ ພີ້ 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 ຫັນໜ້າມາຕິແຫຼະ. ວ່າມັນ ລະວ່າມັນຄາໜ້າມືດຄືພໍ່ມັນຢູ່. ພີ້ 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 ມາ ນີ້ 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 ໜຸ່ມ ນີ້ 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 ພີ້ ຫັນໜ້າມາເລີຍ ເລີຍ ເລີຍ ເລີຍ. ມາເຮັດບຸນບໍ່ມື້ນີ້? ເບິ່ງແຕ່ແມ່ກັບພໍ່. ເອີ ໄມ່ ໂອ້ຍ ຈັກແມ່ນອີ່ຫຍັງ ເອົາຂຶ້ນໃນຕາຫົວລ້ານ. ຈະເອີຍ ໂອ້ ມາເຮັດບຸນມື້ນີ້ ຫຼານຊາຍເນາະ ພີ່ນ້ອງເນາະ. ເບິ່ງບັນຍາກາດພີ່ນ້ອງເອີຍ ມີເຂົາເຈົ້າຂາຍລອດຕະລີນຳເດ້ ລອດຕະລີກໍມີຂາຍຄືກັນເນາະ. ເອົາ ພີ່ນ້ອງເອີຍ ນີ້ໜອງສະບໍລິເວນວັດເນາະພີ່ນ້ອງເນາະ ຮົ່ມລື່ນດີ ເປັນຕາຢູ່ຕາເຊົາເນາະ ເປັນຕາມາພັກຜ່ອນຢ່ອນໃຈ ມາຂໍພອນ ເຮັດໃຈໂລ່ງໆ ພີ່ນ້ອງເອີຍ ເຮັດໃຈໂລ່ງໆ ຮົ່ມໆ ໄວ້. ມື້ນີ້ບຸນວາສະໜານຳພາພີ່ນ້ອງເອີຍ ໄດ້ມາຂໍພອນວັດພະທາດໂພນພີ່ນ້ອງເອີຍ. ບຸນມາຮອດຈອດເຖິງແລ້ວພີ່ນ້ອງ ມາຮ່ວມເຮັດບຸນນຳກັນເດີພີ່ນ້ອງ ມາຂໍພອນນຳກັນເດີ. ຖືວ່າຍິ່ງໃຫຍ່ພີ່ນ້ອງ ດຽວນີ້ຈະເລີນຫຼາຍແຮງ ເພາະວ່າຫຼາຍໆຄົນກະມາເພິ່ງຂໍພອນຢູ່ວັດນີ້ພີ່ນ້ອງເອີຍ. ຄົນໄທ ຄົນລາວ ຄົນຕ່າງປະເທດຫຼາຍມາເບິ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງມາຮອດຈອດເຖິງແລ້ວເນາະ. ນີ້ຄືວັດພະທາດໂພນພີ່ນ້ອງເອີຍ ບໍ່ໄດ້ມາຫຼາຍປີແລ້ວເນາະ. ມາກໍກັບແມ່ກັບນ້ອງກັບເມຍພີ່ນ້ອງເອີຍ ນ້ອງໄພເນາະ ມາບູຊາມາຂໍພອນວັດພະທາດໂພນພີ່ນ້ອງເອີຍ. ມາ ໃຜສະດວກມາກໍມາທຸກຊົນຊັ້ນວັນນະພີ່ນ້ອງເອີຍ ບໍ່ແມ່ນວ່າມີວ່າທຸກວ່າລວຍ ມາໄດ້ເບິດພີ່ນ້ອງເອີຍ. ມາຂໍບາລະມີພະທາດໂພນເນາະພີ່ນ້ອງເນາະ. ຂໍອີ່ຫຍັງກໍໃຫ້ໄດ້ດັ່ງສົມປາດຖະໜາເນາະ ຂໍເງິນໃຫ້ໄດ້ເງິນ ຂໍທອງໃຫ້ໄດ້ທອງ ຂໍວຽກການງານສ້າງກໍຂໍໃຫ້ໄດ້ເນາະພີ່ນ້ອງເນາະ. ພີ່ນ້ອງຂໍເອົາເດີພີ່ນ້ອງເອີຍ ມື້ນີ້ບ່າວກ້ອງພາມາຮອດຈອດເຖິງແລ້ວເນາະ. ໂອ້ ອີ່ແມ່ລາວເອີ້ນຫຍັງພີ່ນ້ອງເອີຍ ໄປພຸ້ນເນາະ. ເປັນຫຍັງ? ບະຢູ່ ບະ ບະ ມາບະມາບຸນພີ່ນ້ອງ ມາຂໍພອນ. ເອົາ ດຽວເບິ່ງພີ່ນ້ອງເອີຍ ເບິ່ງບັນຍາກາດກ່ອນເນາະ ເລາະເບິ່ງບັນຍາກາດກ່ອນ. ຈັ່ງຊື້ບໍ່? ອັນນັ້ນບໍ່? ເລາະເບິ່ງບັນຍາກາດ ພາພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເຮົາ ຄົນຕ່າງແຂວງເນາະ ເພິ່ນບໍ່ເຄີຍເຫັນ ຫຼືວ່າເພິ່ນບໍ່ຮູ້ເນາະ ເຮົາກໍຊິພາກັນມານຳສະເໜີໃຫ້ພີ່ນ້ອງໄດ້ເບິ່ງ. ຖ້າວ່າຄົນແຂວງສະຫວັນນະເຂດອີ່ຫຼີ ເພິ່ນຊິຮູ້ແລ້ວວ່າພີ່ນ້ອງເອີຍ ວ່າເຂດໃດເມືອງໃດເນາະພີ່ນ້ອງເນາະ. ຂຶ້ນວ່າ ຄັນວ່າຂຽນຂຶ້ນວ່າທາດໂພນແລ້ວ ຄືວ່າ ໂອ້ຍ ມີເບິດພິກັດເນາະພີ່ນ້ອງເນາະ. ອັນນີ້ກໍເປັນ ເຂົາເອີ້ນຫຍັງ ເອີ້ນສິມບໍ່ພີ່ນ້ອງ? ສິມເກົ່າໂບລານເນາະພີ່ນ້ອງເນາະ ຫຼາຍປີເນາະ ຫຼາຍປີ ຈັກຍຸກໃດເປັນຍຸກໃດເນາະພີ່ນ້ອງເນາະ. ໂອ້ ນີ້ແຫຼະພີ່ນ້ອງເອີຍ ມາເບິ່ງນຳກັນບັນຍາກາດພີ່ນ້ອງເອີຍ ບຸນຮອດຈອດເຖິງ ພາມາເບິ່ງ ພາມາຂໍບຸນຂໍພອນພີ່ນ້ອງເອີຍ. ພະທາດໂພນ ຂໍອັນໃດໄດ້ອັນນັ້ນອີ່ຫຼີເດ້ພີ່ນ້ອງເອີຍ ແຕ່ວ່າໄດ້ກໍຕ້ອງມາແກ້ເດີພີ່ນ້ອງເດີ ພີ່ນ້ອງເນາະ. ຊ່ວງສວຍໆນີ້ກໍມີຄົນ ໂອ້ ຫຼັ່ງໄຫຼມາຫຼາຍອີ່ຫຼີເດ້ພີ່ນ້ອງເອີຍ. ດຽວບ່າວກ້ອງຊິພາໄປເອົາຂັນພີ່ນ້ອງ ມາບະມາບົນໄວ້ຂໍພອນເນາະ ຈາກອັນພະທາດໂພນພີ່ນ້ອງເອີຍ. ຖືວ່າບ່າວກ້ອງບໍ່ໄດ້ມາດົນແຮງ ເພາະວ່າຍ້ອນຫຍັງ? ຍ້ອນວ່າບໍ່ມີໂອກາດເນາະພີ່ນ້ອງເນາະ. ແຕ່ວ່າຄົນກຳລັງຫຼັ່ງໄຫຼມາພີ່ນ້ອງ ບູຊາສິ່ງຂອງສິ່ງສັກສິດຕ່າງໆນານາເນາະ ເພິ່ນມີໃຫ້ບູຊາເບິດພີ່ນ້ອງເອີຍ ເພື່ອເປັນເຄື່ອງຍຶດໜຽວຈິດໃຈເນາະ. ເພິ່ນເປັນຄົນໄທ ເພິ່ນກໍຍັງມາພີ່ນ້ອງເອີຍ. ຄົນໄທເພິ່ນກໍມາຂໍພອນຂໍຫຍັງຢູ່ນີ້ແຫຼະພີ່ນ້ອງ ຢູ່ວັດຢູ່ວາ ຂໍສິ່ງສັກສິດ. ບາງຄົນກໍມາຂໍ ຂໍນີ້ ຂໍໃຫ້ການງານ ຂໍໃຫ້ມີເງິນມີຄຳ ຂໍໃຫ້ມີລົດມີເຮືອ ນີ້ຢູ່ທາງຂ້າງເນາະພີ່ນ້ອງເນາະ. ດຽວນີ້ເພິ່ນເຮັດຄັກເດີພີ່ນ້ອງເອີຍ. ແລ້ວເນາະ ເອົາມາເບິ່ງ ເພິ່ນໄຫວ້ເພິ່ນຫຍັງພີ່ນ້ອງເອີຍ. ພີ່ນ້ອງ ຕອນນີ້ເຮົາໄປບະໄປບົນໄວ້ເນາະ ເຈົ້າພໍ່ໃຫ້ເພິ່ນເຮັດພິທີໃຫ້. ດຽວເຮົາຈູດທຽນເນາະພີ່ນ້ອງເນາະ ຕອນນີ້ເນາະ. ນີ້ພີ່ນ້ອງເອີຍ ເບິ່ງພະທາດໂພນ. ດ້ບໍ່ໄດ້ໃສ່ກອກນີ້ເທົ່າໃດ? ພີ່ນ້ອງເອີຍ ຕອນນີ້ເນາະ ເຮົາກໍຂໍພອນຈາກພະທາດໂພນແລ້ວເນາະ ພີ່ນ້ອງເນາະ ເອົາບຸນເອົາສິນ ຜູ້ໃດຢາກໄດ້ຫຍັງກໍຂໍເດີ ພີ່ນ້ອງເອີຍ. ມື້ນີ້ມາຂໍພອນໃຫ້ພີ່ນ້ອງໄດ້ສຸຂະພາບແຂງແຮງເນາະ ຜູ້ໃດເບິ່ງກໍໄດ້ ຜ່ານໄປຜ່ານມາກໍໄດ້ເນາະ ພີ່ນ້ອງເນາະ. ບາງຄົນກໍບໍ່ມີເວລາ ບາງຄົນກໍບໍ່ມີເງິນມີຄຳຈະມາ ບາງຄົນກໍວ່າ ໂອ້ ຢູ່ຕ່າງແຂວງຕ່າງຫຍັງ ໂອ້ ບໍ່ມີໂອກາດເລີຍ ບາງຄົນກໍວ່າ ນີ້ບ່າວກ້ອງມາເປັນສື່ກາງໃຫ້ເດີ ພີ່ນ້ອງເອີຍ ມາຂໍພອນນຳກັນເນາະ ກັບພະທາດໂພນ. ຄົນເພິ່ນກຳລັງມາ ພີ່ນ້ອງເອີຍ ເລີ່ມສວຍເລີ່ມຫຍັງແລ້ວເນາະ ເພິ່ນກຳລັງເລີ່ມມາຫຼາຍ ພີ່ນ້ອງເອີຍ ທາງໄທທາງລາວເນາະ ສ່ວນມາກເປັນນັກທ່ອງທ່ຽວໄທ ພີ່ນ້ອງເອີຍ. ເພິ່ນມາຂໍພອນກັບໜ້າທີ່ການງານ ຫາເງິນຫາຄຳແຫຼະ ພີ່ນ້ອງເອີຍ. ຫຼາຍໆຄົນກໍໄດ້ມີມາໃນທາງຮູບແບບຂໍຄ້າຍໆກັນເນາະ ຂໍເງິນຂໍງານ ຂໍສຸຂະພາບແຂງແຮງເນາະ ຜູ້ໃດກໍຂໍສ່ຳນີ້ລະ ພີ່ນ້ອງເອີຍ. ຄັນມີເຫື່ອມີແຮງ ວຽກການງານກໍພໍໄດ້ເຮັດໄດ້ຫາເນາະ. ອັນນີ້ເປັນຂອງມົງຄົນ ພີ່ນ້ອງເອີຍ ບູຊາໄປໄວ້ເຮືອນໄວ້ຊານເນາະ ມີພະມີເຈົ້າເນາະ ພີ່ນ້ອງເນາະ. ໂອ້ ນີ້ພີ່ນ້ອງເອີຍ ອັນນີ້ເມຍ ເອົ້າ ພີ່ນ້ອງເອີຍ ໄປ ຊິພາກັນອອກແລ້ວ ພີ່ນ້ອງເອີຍ. ບໍລິເວນໃນວັດເນາະ ຄົນກຳລັງພາຫຼັ່ງໄຫຼມາ ພີ່ນ້ອງເອີຍ ຫຼັ່ງໄຫຼມາ. ວັດຄືວ່າວັດໃຫຍ່ແຮງ ພີ່ນ້ອງເອີຍ ສົມພອນປາກຢາກມາອີ່ຫຼີ ຈົ່ມບ່າວກ້ອງຢາກມາໄຫວ້ພະໄຫວ້ເຈົ້າຢູ່ນີ້ ມາຂໍພອນກັບສິ່ງສັກສິດຈາກພະທາດໂພນ ພີ່ນ້ອງເອີຍ. ບ່າວກ້ອງຮະ ໃຜແດ່ນ້ອງຊາຍພາມາເນາະ. ເອົາ ນີ້ພີ່ນ້ອງເອີຍ ກໍຊິມາເຮັດໃຫ້ມັນຂາດມັນຫຍັງເລີຍ ມາສູດລົດນ້ຳນຳເນາະ. ນີ້ຫຼານຊາຍ ນີ້ເມຍ ແມ່ເນາະ ນີ້ກໍແມ່ເນາະ ພີ່ນ້ອງເອີຍ. ໄປເບິ່ງນຳກັນພຸ້ນເນາະ.